ສະບາຍດີນ້ອງໆທຸກຄົນ, ສຳລັບຄລິບນີ້ອາຈານຫົງຄຳຈະມາແນະນຳວິທີການວິເຄາະໂຈດເຄມີ ມ.7 ເພື່ອສອບເສັງຈົບຊັ້ນ ແລະ ສອບເສັງເຂົ້າແພດສາດປະຈຳປີ 2025 ນີ້ ມາເບິ່ງນຳກັນວ່າເປັນແນວໃດ. ຄືຂໍ້ທີໜຶ່ງເພິ່ນບອກເວົ້າຈັ່ງຊີ້ເນາະ, ເພິ່ນວ່າທາດ ABC ເກີດປະຕິກິລິຍານຳກັນ ເກີດເປັນທາດປະສົມ ABC ຕາມສົມຜົນລຸ່ມນີ້. ຮູ້ວ່າອັນດັບຂອງປະຕິກິລິຍາມີຄ່າເທົ່າກັບ 2 0 ແລະ 1 ເມື່ອປຽບທຽບກັບທາດ A B ແລະ C ຕາມລຳດັບ ກົດເກນອັດຕາດັ່ງກ່າວຂຽນໄດ້ແນວໃດ? ໃນນີ້ວິທີການແກ້ຂອງເຮົາກໍຄືໃຫ້ສັງເກດງ່າຍໆເລີຍ, ເຮົາມາຮູ້ກ່ຽວກັບຕົວນີ້ກ່ອນ. ເຮົາຮູ້ວ່າອັດຕາເທົ່າກັບ K ຄູນໃຫ້ຫຍັງ? ຄວາມເຂັ້ມຂຸ້ນຂອງ A ກຳລັງ X ແລ້ວກໍ B ນີ້ນະກຳລັງ Y ແລ້ວກໍ C ນີ້ກຳລັງ Z. ດັ່ງນັ້ນຈຸດນີ້ກໍຄືເພິ່ນບົ່ງບອກເຖິງອັນດັບຂອງມັນ ກໍຄືໝາຍເຖິງ X ນີ້ເທົ່າ 2 ແລ້ວກໍ Y ນີ້ເທົ່າ 0 ແລ້ວກໍ Z ເທົ່າກັບ 1. ໃນທີ່ນີ້ເຮົາມາຂຽນກໍຄືເອົາ 2 0 1 ມາແທນໃສ່ ເຮົາຈະໄດ້ R ເທົ່າຫຍັງ? R ຈະເທົ່າກັບ K ຄູນໃຫ້ A ກຳລັງສອງ ຄູນ B ກຳລັງ 0 ແລ້ວກໍຄູນ C ກຳລັງຫຍັງ? C ກຳລັງໜຶ່ງ. ບາດນີ້ເຊິ່ງວ່າສູດຂອງເຮົາ A ກຳລັງສູນນີ້ເທົ່າກັບໜຶ່ງ, ຄັນຊັ້ນຕົວນີ້ຄວາມເຂັ້ມຂຸ້ນຂອງ B ກຳລັງສູນນີ້ເທົ່າກັບໜຶ່ງ. ສະນັ້ນເຮົາຈຶ່ງໄດ້ R ເທົ່າກັບຫຍັງ? K ຄູນໃຫ້ຄວາມເຂັ້ມຂຸ້ນຂອງ A ກຳລັງສອງ ຄູນໃຫ້ C. ອັນນີ້ເຮົາຈຶ່ງໄດ້ຄຳຕອບ, ຄຳຕອບທີ່ຖືກຕ້ອງຄືຂໍ້ ຂ ໄຂ່ນັ້ນເອງ. ຄຳຕອບທີ່ຖືກຕ້ອງຄືຂໍ້ ຂ ໄຂ່ເນາະ. ສຳລັບຂໍ້ນີ້ ຂໍ້ ຂ ໄຂ່ຖືກຕ້ອງ. ຕໍ່ມາຂໍ້ທີສອງ, ຂໍ້ທີສອງເພິ່ນບອກວ່າ ຈາກປະຕິກິລິຍາທີ່ກຳນົດໃຫ້ສະຫຼຸບ, ການສະຫຼຸບຂໍ້ໃດຖືກຕ້ອງສຳລັບປະຕິກິລິຍານີ້. ເຮົາມາເບິ່ງວ່າຂໍ້ໃດທີ່ຖືກຕ້ອງ. ອັດຕາການຫຼຸດລົງຂອງ A ເທົ່າກັບ K ຄູນຕົວນີ້, ອັນນີ້ເປັນໄປບໍ່ໄດ້ລະ. ເປັນຫຍັງຄືວ່າຊັ້ນ? ບໍ່ກ່ຽວຂ້ອງກັບ K ເນາະ. ຂໍ້ ຂ ໄຂ່ ອັດຕາການເກີດຂອງ B ເທົ່າກັບອັດຕາການເກີດຂອງ C ອັນນີ້ກໍເປັນໄປບໍ່ໄດ້. ເພາະວ່າຫຍັງ? ເລກສຳປະສິດ 1 ຕໍ່ 2 ເຫັນນະ? ສະແດງວ່າຂໍ້ ຂ ໄຂ່ກໍຜິດ. ບາດນີ້ຂໍ້ ຄ ຄວາຍ ອັດຕາການເກີດຂອງ C ເທົ່າກັບສອງເທົ່າຂອງອັດຕາການຫຼຸດລົງຂອງ A ອັນນີ້ຖືກຕ້ອງ. ຍ້ອນຫຍັງຖືກຕ້ອງ ຮູ້ບໍ່? ຍ້ອນວ່າ ເຮົາຈະສັງເກດຈາກສົມຜົນປະຕິກິລິຍາທີ່ໃຫ້ມາ ເຮົາກໍສາມາດຂຽນເປັນ R ຂອງ A ນີ້ຈະເທົ່າກັບໜຶ່ງສ່ວນສອງຂອງ R ຂອງ C. ຄັນຊັ້ນອາຈານຖອນເອົາ R ຂອງ C ນີ້ນະ ຈະຕ້ອງເທົ່າສອງເທົ່າຂອງ R ຂອງ A. ຄຳຕອບຈຶ່ງເປັນຂໍ້ ຄ ຄວາຍນັ້ນເອງ ຄຳຕອບເນາະ. ຄຳຕອບທີ່ຖືກຕ້ອງຄືຂໍ້ ຄ ຄວາຍ. ໂອເຄ ອັນນີ້ງ່າຍ. ຕໍ່ມາຂໍ້ທີສາມ, ຂໍ້ທີສາມເພິ່ນເວົ້າເຖິງກາດຕົວນີ້, ກາດຕົວນີ້ສະຫຼາຍຕົວດັ່ງສົມຜົນ, ອັດຕາການສະຫຼາຍຕົວຂອງຕົວນີ້ນະເທົ່ານີ້, ອັດຕາການເກີດຈະເປັນເທົ່າໃດ? ອັດຕາການເກີດຕົວນີ້ຈະເປັນເທົ່າໃດ? ຂໍ້ນີ້ງ່າຍເລີຍ. ວິທີສັງເກດກໍຄືວິທີການວິເຄາະ, ທີ່ຈິງເຮົາແກ້ແບບງ່າຍໆເລີຍເນາະ, ກໍຄືເຮົາຮູ້ອັດຕາຂອງຕົວນີ້ເນາະ, ອັດຕາການສະຫຼາຍຕົວຂອງຕົວນີ້. ຖາມວ່າອັດຕາການເກີດຕົວນີ້ເທົ່າໃດ? ເຮົາກໍຂຽນສົມຜົນເລີຍ. ໃນນີ້ອາຈານຂໍຂຽນສົມຜົນອອກມາກ່ອນເນາະ. ສົມຜົນທີ່ໃຫ້ມາກໍຄື2 NO2 ແລ້ວມັນສະຫຼາຍຕົວເນາະ, ມັນສະຫຼາຍຕົວໃຫ້ຫຍັງ? ໃຫ້2 NO ແລ້ວກໍບວກນີ້ ສົມຜົນສັງສາ. ໃນທີ່ນີ້ເຮົາແກ້ວິທີປຽບທຽບເລີຍ. ອາຈານໃຊ້ຕົວນີ້ຢູ່2 ໂມນນີ້ນະ, ໃຊ້ຕົວນີ້2 ໂມນ. ຈະເກີດຕົວນີ້ຢູ່1 ໂມນ. ຖ້າອາຈານມີອັດຕາຕົວນີ້ຢູ່ຫຍັງ? 4.4 ຄູນ 10 ກຳລັງລົບ 5 ຈະມີນີ້ຢູ່ເທົ່າໃດອີກເນາະ? ສະແດງເອົາຕົວນີ້ຄູນນີ້ຫານນີ້. ຄັນຊັ້ນອາຈານຈະໄດ້ຕົວນີ້ນະ ໄດ້ R ຂອງອົກຊີເຈນນີ້ ຈະຕ້ອງເທົ່າກັບ4.4 10 ກຳລັງລົບ 5 ຫານດ້ວຍສອງ ແບ່ງເຄິ່ງກໍອອກຢູ່2.2 10 ກຳລັງລົບ 5. ຄຳຕອບທີ່ຖືກຕ້ອງກໍຄືຂໍ້ ຂ ໄຂ່ເດ້ ແບບນີ້ງ່າຍໆເລີຍເນາະ ຂໍ້ ຂ ໄຂ່ເລີຍ ງ່າຍ. ຫຼືວ່າເຮົາຈະໃຊ້ສູດກໍໄດ້ ເອົາ ໃຊ້ສູດເຮົາຈະໄດ້ຫຍັງ? ໜຶ່ງສ່ວນສອງຂອງ R ຕົວນີ້ ຈະເທົ່າກັບ R ຂອງຕົວນີ້ ເທົ່າກັບ R ຫຍັງ? RO ແຫຼະເນາະ ເພາະວ່າເລກທາງໜ້າມັນເປັນເລກໜຶ່ງ. ສະນັ້ນເຮົາແທນຄ່າເລີຍ ໜຶ່ງສ່ວນສອງຄູນໃຫ້4.4 ຄູນ 10 ກຳລັງລົບ 5 ຈະເທົ່າກັບ R ຂອງ O. ດັ່ງນັ້ນເຮົາຈະໄດ້ R ຂອງ O ນີ້ນະ ຈະເທົ່າກັບ2.2 ຄູນ 10 ກຳລັງລົບ 5 ເດ້ ໄດ້ຄຳຕອບ. ຄຳຕອບກໍຄືຂໍ້ ຂ ໄຂ່ນັ້ນເອງ ເຫັນນະ ງ່າຍເນາະ. ຄິດວ່າແກ້ໃຊ້ສູດແບບນີ້ງ່າຍກວ່າ. ໂອເຄ ບາດນີ້ຕໍ່ມາຂໍ້ທີສີ່ ຂໍ້ທີສີ່ ເຮົາສັງເກດປະຕິກິລິຍາທີ່ໃຫ້ມາແບບນີ້ເລີຍ. ຖ້າອັດຕາການເກີດປະຕິກິລິຍາສະເລ່ຍເທົ່ານີ້ ອັດຕາການຫຼຸດລົງຂອງຕົວນີ້ເທົ່າໃດ? ໃນນີ້ເຮົາກະແກ້ເລີຍ. ຖ້າສັງເກດວ່າອັດຕາການສະເລ່ຍເນາະ ອັດຕາສະເລ່ຍຈະເທົ່າກັບໜຶ່ງສ່ວນສອງຂອງຫຍັງ? ຂອງອັດຕາການຫຼຸດລົງຂອງຕົວນີ້ເນາະ ໝາຍຄວາມວ່າເທົ່າກັບໜຶ່ງສ່ວນສອງຂອງອັດຕາການຫຼຸດລົງຂອງ O ນີ້ເນາະ ໝາຍຄວາມວ່ານີ້ສອງ. ໂອເຄ ດັ່ງນັ້ນເຮົາຖອນເອົາຫຍັງ? ຖອນເອົາອັດຕາການຫຼຸດລົງຂອງຕົວນີ້ NO ຈຶ່ງເທົ່າກັບສອງເທົ່າຂອງ R. ດັ່ງນັ້ນເຮົາຈຶ່ງໄດ້ເປັນ 2 ຄູນ 0.065 ເຮົາຈຶ່ງໄດ້ມີຄ່າເທົ່າກັບ 0.13 ຫົວໜ່ວຍເປັນໂມນຕໍ່ວິເດ້. ຄຳຕອບກໍຄືຂໍ້ ຂ ຄວາຍ. ອັນນີ້ງ່າຍເນາະ ໃສ່ຕົວນີ້ເລີຍ ເຫັນບໍ່? ຖືວ່າອັນນີ້ງ່າຍແຮງ. ຕໍ່ມາຂໍ້ທີ 5 ຂະບວນການທີ່ທາດຕັ້ງຕົ້ນປ່ຽນເປັນຜະລິດຕະພັນແມ່ນເນື້ອໃນຂອງກົດເກນໃດ? ຂະບວນການທີ່ກໍ່ໃຫ້ເກີດຜະລິດຕະພັນ ເພິ່ນຈະເອີ້ນວ່າກົນໄກຂອງການເກີດປະຕິກິລິຍາ ກົນໄກ ຫຼືວ່າ chemical process ເນາະ chemical process chemical process process process. ອັນນີ້ຂໍ້ທີ 6 ຂຽນເປັນ ອັນນີ້ແກ້ງ່າຍໆເລີຍ. ຂໍ້ທີ 6 ເຮົາຮູ້ວ່າທາດລະລາຍຊະນິດໜຶ່ງລວມກັນເທົ່ານີ້ ປຸງແຕ່ງໄດ້ຈາກການປະສົມລະຫວ່າງເອຕາໂນນກັບນ້ຳ ເສດສ່ວນໂມນຂອງເອຕາໂນນທາດລະລາຍເທົ່ານີ້ ຈຳນວນໂມນຕົວນີ້ເທົ່າໃດ? ຂໍ້ນີ້ເຮົາແກ້ງ່າຍໆເລີຍ. ເຮົາຮູ້ຫຍັງ? ຮູ້ NT ນີ້ຈຳນວນໂມນລວມເນາະ NT ນີ້ເທົ່າກັບ 10 ໂມນນີ້ນະ NT ກັບ 10 ໂມນ. ແລ້ວເສດສ່ວນໂມນຂອງຫຍັງ? ຂອງເອຕາໂນນ. ອາຈານຂຽນເສດສ່ວນໂມນຂອງເອຕາໂນນ ເອທາໂນນນີ້ນະ ເທົ່າກັບ 0.9 ນີ້ນະ ເທົ່າ 0.9. ແລ້ວເຮົາໄປຊອກຫາຈຳນວນໂມນຂອງມັນ. ເຮົາຊອກຫາຈຳນວນໂມນຂອງເອທາໂນນ ເອທາໂນນນີ້ຈະເທົ່າໃດເນາະ? ເອທາໂນນຈະເທົ່າຫຍັງ? ນີ້ເຮົາມີສູດຫຍັງ? ເສດສ່ວນໂມນຂອງຫຍັງ? ເສດສ່ວນໂມນຂອງເອທາໂນນ ເອທາໂນນຈະເທົ່າກັບຈຳນວນໂມນຂອງເອທາໂນນ ຫານດ້ວຍ N ຂອງ T ແບບນີ້ເລີຍເນາະ. ເຮົາກໍຂຽນເລີຍແຫຼະ. ເຮົາຂຽນຈັ່ງໃດ? ເສດສ່ວນໂມນເຮົາມີ 0.9 ນີ້ 0.9. ບາດນີ້ໂຕ N ຂອງເອທາໂນນເຮົາບໍ່ຮູ້ ສ່ວນໃຫ້ 10. ດັ່ງນັ້ນເຮົາຊອກຫາ N ຂອງເອທາໂນໄດ້. ເອທາໂນກໍຄື 0.9 ຄູນໃຫ້ 10 ຈະເທົ່າກັບ 9 ໂມນເດ້. ສະແດງວ່າຈຳນວນໂມນຂອງຫຍັງ? ຈຳນວນໂມນຂອງເອທາໂນນກໍຄື 0.9 ນັ້ນເອງ. ຄຳຕອບເປັນຂໍ້ ງ ງົວ. ອັນນີ້ຖືໄດ້ວ່າງ່າຍໆເນາະ. ແລ້ວພົບກັນໃໝ່. ສະບາຍດີ.